ສະບາຍດີທຸກຄົນ, ມື້ນີ້ກໍຊິມາຕົ້ມທັນຍະພືດເດີທຸກຄົນເດີ. ກະມີຖົ່ວຫຼາຍໆຊະນິດເນາະ, ກະຊິມີເຂົ້າກ້ອງແດງ, ເຂົ້າກ້ອງກ່ຳ, ຖົ່ວແດງ, ຖົ່ວດຳ. ຖົ່ວແດງນີ້ກະຊິມີສອງຊະນິດເນາະ, ກະຊິມີຖົ່ວແດງເມັດນ້ອຍ, ຖົ່ວແດງເມັດໃຫຍ່, ແລ້ວກະມີຖົ່ວເຫຼືອງ, ແລ້ວກະຖົ່ວເມັດຂາວຫັ້ນນະ, ຂາວເມັດໃຫຍ່ໆ, ຂ້ອຍບໍ່ຮູ້ຊື່ວ່າແມ່ນຖົ່ວຫຍັງເນາະ. ແລ້ວກະຊິມີເມັດລູກເດືອຍ, ຖົ່ວຂຽວເນາະ, ກະຊິມີໝາກກະທັນເນາະ, ໝາກກະທັນຈີນ. ມື້ນີ້ເຮົາຊິມາເຮັດອັນນ່າ ແບບຕົ້ມທັນຍະພືດນະ, ຕົ້ມເຂົ້າທັນຍະພືດເນາະ. ກະຊິມີຖົ່ວຫຼາຍໆນານາພັນຫັ້ນແຫຼະເນາະ, ຕົ້ມໃສ່ກັນ, ມີເຂົ້າແດ່ ແລ້ວກະມີຖົ່ວຫຼາຍໆຊະນິດ. ເຮົາກະຊິມາຕົ້ມໃສ່ກັນ, ກະຊິບໍ່ໄດ້ອັນ ໃສ່ນ້ຳຕານເດີທຸກຄົນ, ໃສ່ແຕ່ເກືອ. ຄວາມຫວານກະຊິໃຫ້ມັນຫວານນຳອັນໝາກກະທັນເນາະ, ໝາກກະທັນ ຫຼືວ່າໝາກພຸດຊາຈີນອີ່ຫຍັງຫັ້ນນະ. ອັນນີ້ເຂົາເຈົ້າເອີ້ນວ່າຕົ້ມເຂົ້າກ້ອງຢາຄູບໍ ອີ່ຫຍັງສັກຢ່າງນີ້ແຫຼະ ບໍ່ແນ່ໃຈ, ແຕ່ວ່າຂ້ອຍເອີ້ນຕົ້ມທັນຍະພືດເນາະ. ເດ້ ກະຊິມີເຂົ້າກ້ອງເຂົ້າກ່ຳເນາະ, ແລ້ວກະຊິມີຫຼາຍໆເນາະ, ຖົ່ວເມັດໃຫຍ່ຫັ້ນນະ ສີຂາວຫັ້ນນະ ແຊບໆທຸກຄົນ. ບໍ່ຮູ້ວ່າແມ່ນຖົ່ວຫຍັງເນາະ, ມື້ໜ້າຊິສັ່ງນຳເຂົາເຈົ້າເອົາແຕ່ຖົ່ວເມັດຂາວຫັ້ນມາຕົ້ມກິນລອງເບິ່ງເນາະ, ເພາະວ່າມັນແຊບເດ້ທຸກຄົນ. ເຮົາກະຊິໃສ່ເກືອໜ້ອຍໜຶ່ງ ເພື່ອອັນ ໃຫ້ມັນມີລົດຊາດເຄັມແປມໆນິດໜຶ່ງເນາະ, ແລ້ວເຮົາກະຊິຕົ້ມໄປຈົນມັນສຸກພຸ້ນແຫຼະ, ຈົນມັນສຸກ ຈົນມັນເປື່ອຍພຸ້ນແຫຼະ. ຕົ້ມດົນເຕີບເດ້ທຸກຄົນ, ເປັນຊົ່ວໂມງພຸ້ນກໍຄ່ອຍຕົ້ມຄ່ອຍຕຸນນະ, ຈົນທຸກຢ່າງນິ້ມອ່ອນ ກິນແຊບພຸ້ນແຫຼະ, ຄ່ອຍຈັ່ງປຸງເນາະ. ຫຼັງຈາກທີ່ເຮົາຕົ້ມໄປ ເຮົາກະຄົນໃຫ້ມັນເຂົ້າກັນໜ້ອຍໜຶ່ງເນາະ, ເພາະວ່າເອົາເກືອໃສ່ ຢ້ານມັນບໍ່ລະລາຍຫັ້ນນະ. ເຮົາກະຕົ້ມໄປ ມັນກະຟົດແລ້ວທຸກຄົນ. ຟົດແລ້ວເຮົາກະຊິເອົາໝາກພຸດຊາ ຫຼືວ່າໝາກກະທັນຈີນຫັ້ນນະລົງໄປ ເພີ່ມຄວາມຫວານເນາະ. ມັນກະບໍ່ໄດ້ຫວານຫຼາຍເດ້, ເຮົາເອົາໃສ່ໄປມັນກະບໍ່ໄດ້ຫວານ, ມັນກະຊິເພີ່ມກິ່ນຫອມໜ້ອຍໜຶ່ງ, ກິ່ນຫອມໝາກກະທັນ ແລ້ວກະຊິມີລົດຫວານຕັດໜ້ອຍໜຶ່ງ ແຕ່ວ່າບໍ່ຫຼາຍທຸກຄົນ, ພໍດີກິນແຊບຫັ້ນນະ. ມື້ວານນີ້ຂ້ອຍຕົ້ມເນາະ, ຂ້ອຍກະບໍ່ໄດ້ກິນຮອດເຂົ້າທຸກຄົນ, ຍັງເຫຼືອຮອດມື້ນີ້ເລີຍ. ກິນສອງມື້ ສາມມື້ພຸ້ນແຫຼະ, ເພາະວ່າເຮົາເອົາໃສ່ໝໍ້ໃສ່ກັບໄວ້ ໃສ່ຕູ້ເຢັນເນາະ, ບັດຊິກິນແລ້ວເຮົາກະເອົາມາອຸ່ນກິນຊີ້ນະ, ເປັນອາຫານເຊົ້າ ຫຼືວ່າອາຫານແລງເດີທຸກຄົນເດີ. ຖ້າໃຜບໍ່ຢາກກິນແບບພວກແປ້ງພວກອີ່ຫຍັງນີ້ ໃຫ້ກິນທັນຍະພືດເນາະ, ກິນພວກໂປຣຕີນຈາກຖົ່ວຈາກອີ່ຫຍັງນີ້ແຫຼະ. ຂ້ອຍເວົ້າເລື່ອງສະເພາະຄົນທີ່ລົດນ້ຳຕານ ລົດໄຂມັນຢູ່ເດີ, ລົດນ້ຳໜັກຢູ່ເດີທຸກຄົນ. ຖ້າໃຜອັນບໍ່ລົດບໍ່ຫຍັງ ກະບໍ່ຈຳເປັນຕ້ອງກິນແບບຂ້ອຍກະໄດ້ເນາະ. ຖ້າຜູ້ໃດລົດຄືຂ້ອຍ ກະກິນແບບຂ້ອຍນີ້ ມັນຈະເຫັນຜົນໄວ. ເຮົາກະຊິຕົ້ມໄປຈົນຟົດບ້ວຍໆພຸ້ນແຫຼະທຸກຄົນ, ຕຸນໄປ ຕົ້ມໄປ ມັນກະຊິຟົດໄປເນາະ ຈົນນ້ຳແຫ້ງພຸ້ນແຫຼະທຸກຄົນ, ນ້ຳແຫ້ງຈົນມັນເປື່ອຍ ຈົນນິ້ມໝົດທຸກຢ່າງ, ໝາກກະທັນກະນິ້ມ. ໂອ້ຍ ເອົາມາກິນແຊບເນາະ. ຖ້າສົມມຸດວ່າຕົ້ມແບບນີ້ແລ້ວ ໃຜກິນນ້ຳຕານໄດ້ ກິນກະທິໄດ້ ກະເອົາກະທິ ເອົານ້ຳຕານໃສ່ນີ້ ໂອ້ຍ ສຸດແຊບເລີຍທຸກຄົນ. ແຕ່ວ່າເສຍດາຍຂ້ອຍກິນບໍ່ໄດ້ເນາະ, ຂ້ອຍກະເລີຍໃສ່ເກືອໜ້ອຍໜຶ່ງ ແລ້ວຂ້ອຍກະເອົາໃຫ້ມັນຫວານຈາກໝາກກະທັນ ແລ້ວກະແລ້ວຊີ້ນະ. ແຊບທຸກຄົນ, ມີອັນທັນຍະພືດ ແລ້ວກະມີປະໂຫຍດຕໍ່ຮ່າງກາຍຫຼາຍເນາະ, ບຳລຸງສະໝອງ ບຳລຸງເລືອດ ບຳລຸງຮ່າງກາຍ, ກິນແລ້ວກະອີ່ມນານ, ບໍ່ຢາກກິນເຂົ້າ ບໍ່ຢາກກິນແປ້ງ. ເຮົາກະຊິຕົ້ມຕຸນໄປຈົນແຫ້ງພຸ້ນເດີທຸກຄົນເດີ. ຕົ້ມໄປຈົນແຫ້ງ ຈົນນ້ຳແຫ້ງພຸ້ນແຫຼະ, ຈົນມັນເຫຼືອຕອນຖົ່ວຕອນອີ່ຫຍັງພຸ້ນແຫຼະ, ນ້ຳກະໃຫ້ມັນມີພໍຊຸ່ມໆຫັ້ນນະທຸກຄົນ, ມັນຈະແຊບເນາະ. ຜູ້ໃດໝັ່ນເຮັດກິນຄືຂ້ອຍນີ້ຈະເຫັນຜົນເດີທຸກຄົນເດີ, ງົດແປ້ງ ງົດເສັ້ນ ງົດຂອງຫວານ ຂອງມັນ ຂອງທອດເດ້ ກະຊິສຸກ ກະສຸກແລ້ວເດ້ທຸກຄົນ ເຫັນບໍ່? ນ້ຳກະຍັງຢູ່ ແຕ່ກະບໍ່ຫຼາຍ. ອຸ້ຍ ກະມົວໆເນາະ ອາຍມັນອອກ ມາໃຫ້ທຸກຄົນໄດ້ເບິ່ງເນາະ. ກະຊິຕັກໃສ່ຖ້ວຍໄປກິນເດີທຸກຄົນ. ນີ້ກະຊິມີໝາກພຸດຊາ ຫຼືວ່າໝາກກະທັນຈີນເນາະ ກະຊິມີຖົ່ວ ເປັນຕາແຊບບໍ່ທຸກຄົນ? ຕັກແບບນີ້ແລ້ວກະເອົາກະທິໃສ່ ນ້ຳຕານໃສ່ ອຸ້ຍ ສຸດແຊບ. ແຕ່ວ່າເສຍດາຍເນາະ ໂອ້ຍ ເຮົາຊິດັນກິນບໍ່ໄດ້. ກິນແບບນີ້ກະແຊບທຸກຄົນ ແຊບໄປອີກແບບໜຶ່ງ. ເຮົາຮັກສາສຸຂະພາບ ເຮົາກິນແບບນີ້ແຫຼະ ກິນແບບບໍ່ໃສ່ນ້ຳຕານ ບໍ່ໃສ່ກະທິເນາະ. ນີ້ ໜ້າກິນບໍ່ທຸກຄົນ? ເປື່ອຍໆ ຖົ່ວນີ້ນະ ຂ້ອຍຕົ້ມນະ. ໄປໆ ກິນນຳກັນທຸກຄົນ ໄປກິນຖົ່ວຕົ້ມນຳກັນ. ເຈີກັນຄລິບໜ້າເດີທຸກຄົນເດີ ບາຍບາຍ.